ເຈົ້າບໍ່ຢ້ານມັນດູດໄປບໍ່ຊະ? ໂດນຫຍັງ ຂອງຄັກແນ່. ອໍ ປາກ. ອໍ ເຈົ້າມັດແລ້ວ ມັດປະໄວ້ຮຽບຮ້ອຍແລ້ວ. ຮຽບຮ້ອຍ. ບໍ່ຢ້ານຄົນລັກບໍ່ຊະ? ກະລັກ ກະລັກເອົາລະ ຕາມເຂົາລະ. ມາບໍ່ໄດ້. ໄດ້ເບິດແມ່ແລ້ວບໍ່ນີ້ນະ ຫຼືວ່າລູກມັນ? ບໍ່ຮອດດອກ 30. ໂດຍ ສະບາຍດີ ສະບາຍດີ. ໂດຍ ຕົວຜູ້ຫຼືຕົວແມ່ພໍ່? ຕົວຜູ້. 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 ອັນນີ້ມັນຖືກແຮ້ວພໍ່ບໍ່? ຖືກຢູ່ໄຮ່ບໍ່? ຕົວຜູ້. ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າ. ອີຫຍັງນັ່ງເຝົ້າໝູຢູ່ບັດນີ້? ຮະ ເອົາມາໃຫ້ໃຊ້ໝູນີ້. ເອີ ສະບາຍດີ. ເອົາມາແຕ່ພູ. ມາແຕ່ພູ. ໂດຍ. ໝູປ່າບໍ່ນີ້ນະ? ໂດຍ. ໂອ້ ໄດ້ສັດປ່າເລີຍນີ້ເນາະ. ໄປເຮັດແນວໃດເອົານີ້ນະ? ຮະ? ນີ້ ມັນຖືກແຮ້ວບໍ່? ໂດຍ. ເອີ ມັນຖືກແຂ້ງຫຼືຖືກຂາ? ຖືກຕີນ. ຖືກຕີນ. ຍັງມີຢູ່ເນາະ ໝູປ່າຢູ່ພີ້ເນາະ. ມີຢູ່ພູພຸ້ນເດ. ເອີ ພຸ້ນ ຢູ່ພູພຸ້ນ. ເອີ ສະບາຍດີເດີພໍ່ເດີ. ສະບາຍດີ. ໂດຍ ເຈົ້າບໍ່ໄອ້ໄປເຮັດແຮ້ວນະ? ເຈົ້າ. ເອີ ໃຜເປັນຜູ້ເອົາມາຊະ? ເອົາມາລູກນັ້ນ. ລູກ ສອງຄົນນັ້ນ. ຜູ້ຊາຍສອງຄົນ. ເອີ. ຊາຍສອງຄົນນັ້ນພາເຂົາໄປເອົາ. ໂອ້ ເຈົ້າພາລູກເຈົ້າໄປເອົາ ເຈົ້າເອົາມາບໍ່ໄດ້. ບໍ່ໄດ້ແລ້ວ ຄັນມາ ເອົາມາໄດ້ ເອົາມາແຕ່ບ້ານນີ້ໂລດ ຜູ້ດຽວເຮົາ. ແລ້ວເຈົ້າປະໄວ້ຢູ່ພຸ້ນ ແລ້ວເຈົ້າມາຊວນລູກໄປ. ເອີ. ເອົາ ເຈົ້າບໍ່ຢ້ານມັນດູດໄປບໍ່ຊະ? ໂດນຫຍັງ ຂອງຄັກແນ່. ອໍ ປາກ. ອໍ ເຈົ້າມັດແລ້ວ ມັດປະໄວ້ຮຽບຮ້ອຍແລ້ວ. ຮຽບຮ້ອຍ. ບໍ່ຢ້ານຄົນລັກບໍ່ຊະ? ກະລັກ ກະລັກເອົາລະ ຕາມເຂົາລະ. ມາບໍ່ໄດ້. ໄດ້ເບິດແມ່ແລ້ວບໍ່ນີ້ນະ ຫຼືວ່າລູກມັນ? ລູກມັນ. ລູກມັນບໍ່ນີ້ນະ? ເອີ. ໂອ້ຍ ໝົດແມ່ເຮົາ 100 ປາຍໂລ. ເຈົ້າຊິຂາຍເປັນໂຕບໍ່ນີ້ນະ? ຂາຍເປັນໂລ ຂາຍເປັນໂລ. ກິໂລເທົ່າໃດ? ໂລໜຶ່ງແສນ. ກິໂລລະແສນ. ປະມານຈັກໂລອັນນີ້ນະ? ເອີ ບາງ 25 ເພິ່ນຍັງຂາຍເທົ່ານັ້ນແຫຼະ. ກິໂລລະແສນຕິ ມັນກໍພໍຊື້ແລ້ວ ກິໂລລະແສນ ຊິຢູ່ໃນປະມານຈັກ 20 ໂລນີ້ແຫຼະນີ້. ເອີ ສ່ຳນັ້ນແຫຼະ. ຕອນນັ້ນ 15 ກໍພໍອອງເອົາ ນີ້ພໍອອງບໍ່ໄດ້. ຕອນນັ້ນ 15 ໂລພໍອອງ. ບໍ່ແມ່ນ ກິໂລລະແສນນີ້ກໍໄດ້ 10 ໂລນີ້ກໍລ້ານໜຶ່ງເດ້ເນາະ. ໂອ້ ມັນ ພໍໄດ້ເຂົ້າກິນ ມັນກວ່າເດ້ນີ້ເນາະ. ໂອ້. ປະມານ 10 ປາຍໂລຊັ້ນກະ ຫຼື 20 ນີ້ແຫຼະ. ໂຕເງ່ງເນາະ. ຈັບໄດ້ບໍ່ນີ້? ຈັບໄດ້. ໂອ້ ໜັກ ໜັກ ໜັກ. ໄດ້ສັດປ່າ ໝານເນາະເຈົ້າເນາະ. ເຄີຍໄລ່ເລື້ອຍຢູ່ບໍ່? ໂອ້ ຕອນໜຸ່ມໄດ້ເຖິງກວາງພຸ້ນເທົ່າໃດ. ໄດ້ຮອດກວາງ. ຕອນໜຸ່ມ. ອັນນີ້ກໍບໍ່ໄດ້ໄປທາງໃດ ມື້ນີ້ນັ່ງເຝົ້າໝູ. ເອີ ບໍ່ໄດ້ໄປຫານ້ອງຫົວບໍ່? ບໍ່. ຊິເອົາອອກຂາຍຢູ່ນອກພຸ້ນບໍ່ນີ້ພໍ່? ບໍ່ ຄັນນີ້ລະ ຢ້ານລູກຢາກກິນນະ ຖ້ານ້ອງບຸຍ ນ້ອງບຸນ ບຸນນີ້ໄປຫາລູກ ຄັນລູກຢາກໄດ້ກໍໄປເອົາໂລດ ໄປເອົາຢູ່ບ້ານນີ້. ໄປຊື້ບ້ານນອກໄປເລີຍ. ຄືຕ່າງຫາກເດີ. ວຽກຢູ່ນີ້ກໍຄື ໂທບອກເພິ່ນແລ້ວແຫຼະ. ໂອ້ ບໍ່ມີເງິນຊື້ດອກເຮົາ ມັນແພງໂພດ. ສອງ ມີຢູ່ລະດັບ 2 ລ້ານປາຍ. ສ່ຳນັ້ນແຫຼະ. ພີ່ມານັ່ງຂ້າງພໍ່ເຈົ້າພີ້ ນ້ອງບຸດ. ໂອ້ ເນາະ ຫາຊິເຄີຍເຫັນເດ້ເຮົາ ໝູປ່າໂຕເປັນໆນີ້. ໂອ້ ແຂ້ງຈົນຊິຂາດນີ້ເນາະ. ໂອ້ ເຈົ້າເອົາເຫຼັກນີ້ບໍ່ໃສ່ນະ? ຈ້າ ຈ້າ. ໂອ້ ສະພອນຈັ່ງໄປບໍ່ໄດ້ເນາະ. ຄົບກໍຄົບບໍ່ໄດ້ເດ້ນີ້. ຂົນແຂງເນາະ. ໂອ້ ໝານເດ້ເຈົ້ານີ້. ຄົນໃນບ້ານເຂົາກໍໄດ້ຢູ່ບໍ່? ບ້ານເຂົາ ຄັນເຂົາເຮັດໄດ້ ເຂົາບໍ່ຢູ່ເຮັດ. ພໍ່ເຂົາກຳລັງເຮັດ ຈະກິນເຂົ້ານັ້ນແຫຼະ ຢ້ານເຂົາກິນ. ຜູ້ນີ້ຈັ່ງຂຶ້ນໄດ້. ຖືກໝູຊ້ຳເນາະ. ໂອ້ ຄັກໆໆ. ໄດ້ສັດປ່າມາເລີຍພີ່ນ້ອງເອີຍ. ໜຶ່ງໂຕເປັນໆເລີຍເນາະ. ເຮົາເອົາມາລ້ຽງກໍໄດ້ບໍ່ນີ້? ຄັນບໍ່ໄດ້ກຸດເຂົາເອົາລ້ຽງນະ ເຂົາຊື້ຢູ່ນະ. ເຂົາຊື້ໄປລ້ຽງ ມັນກໍບໍ່ໄດ້ເປັນຫຍັງແມ່ນບໍ່? ນີ້ຕີນມັນບາດແລ້ວເຂົາເວົ້າ. ຄັນຖືກໃໝ່ໆນີ້ ໂອ້ ເຂົາເອົາລ້ຽງ. ສ່ຳນີ້ເຂົາຢາກໄດ້. ສ່ຳຂານີ້ເນາະ. ຂານີ້. ໄດ້ເງິນຊື້ເຂົ້າແລ້ວເດ້ເນາະ. ໄດ້ຍິນນ້ອງຫົວວ່າ ນ້ອງວຸດຂຶ້ນພູວ່າ ຂຶ້ນໄປເອົາໝູວ່າ. ບໍ່ ບໍ່ມີໃຜເອົານ້ອງ. ບໍ່ມີໃຜເອົານ້ອງ. ໂດຍ. ປີນີ້ໄດ້ຈັກໂຕລະປີນີ້? ໄດ້ສອງໂຕ ນ້ອຍກວ່ານີ້. ອັນນີ້ຄືໂຕທີສອງບໍ່ໂຕນີ້? ໂຕທີສອງ. ໂອ້ ໝານເນາະເຈົ້າເນາະ. ພານເດ້ ກໍມີຢູ່ບໍ່ພານ? ພານກໍມີ. ກໍເຄີຍໄດ້ຢູ່ບໍ່? ແຕ່ກ່ອນໄດ້ ດຽວນີ້ບໍ່ໄດ້. ບໍ່ໄດ້. ຄືຊິຫຼາຍເນາະ ໝູແຖວນີ້ເນາະ. ຍັງຫຼາຍຢູ່ເນາະ ສັດປ່າຢູ່ນີ້ເນາະ. ຕາມເຮັດຫາເອງໝົດເລີຍ ມັນກິນເຂົ້າ. ມັນເຂົ້າໄຮ່. ນີ້ມັນກິນໝາກບົກ. ນີ້ມັນກິນໝາກບົກບໍ່? ພໍອ້ອມໝາກບົກ. ເຂົາກິນໝາກບົກກໍຖື. ໂອ້ ໂຕໃຫຍ່ເນາະ. ກິໂລລະແສນ ເພິ່ນຮັບຊື້ຕິ? ຊື້ກໍຂາຍຕໍ່. ເຂົາຊື້ແລ້ວຊື້ໃຫ້ຫວຽດ. ສະໂປນເຂົາບໍ່ໄດ້ຊື້ດອກ ຫວຽດສັ່ງໃຫ້ຊື້. ອົ້ນກໍຍັງກິໂລລະ 400,000. ອົ້ນນະ. ກິໂລ 400,000. ອົ້ນແພງກວ່າໝູເນາະ. ແພງ. ໄດ້ຜູ້ 2 ໂລປາຍພຸ້ນແຫຼະອົ້ນ. ຍັງບໍ່ຕາຍເນາະ. ຈະໄລ່ມາແຕ່ລະເທື່ອກໍໂຕເປັນໆແນວນີ້ແຫຼະ. ເອົາເປັນ ໃຫຍ່ຊ່ຳນີ້ບໍ່ໄດ້ແລ້ວ ເອົາບໍ່ໄດ້ແລ້ວ. ຕ້ອງຕາຍຢ່າງດຽວ. ຕ້ອງແທງມັນແຫຼະ. ເອົາໄປຂອນພຸ້ນແຫຼະ. ເພາະວ່າເຮົາຢ້ານເອົາບໍ່ແພ້ມັນເນາະ ມັນຄົບນີ້ ໂອ້. ໂອ້ ອັນນີ້ກໍເບິ່ງຕິດແຂນພໍເດ້. ແຕ່ມັນບໍ່ໄດ້ຄົບເຈົ້າບໍ່? ບໍ່ແລ້ວ. ເອົາຄັນກໍຍາວໆນີ້ ເອົາສາຍຄອງ ຄອງ ຄອງຄໍມັນ ກໍດຶງ ຮັດໆ ຈົນມັນໃຫ້ມັນຕາຍກ່ອນ ຈັ່ງມັດ ແລ້ວຈັ່ງແກ່ຄືນ ແກ່ຄືນ ມັນຄືນອີກ. ເປັນຫຍັງເປັນແບບນີ້ ມັດບໍ່ໄດ້ຜູ້ດຽວ. ມັນດີ້ນ ໂອ້ຍເນາະ. ຊ່ອຍກັນຫາມມາໄດ້ກັບລູກເນາະ ລູກສອງຄົນບໍ່ ຊ່ອຍກັນຫາມມາ. ເຈົ້າກໍຍັງຍ່າງຮອດພູຢູ່ເນາະ ເຈົ້າກໍເນາະ. ໄປໄດ້ ໄປ ຄັນສົມມຸດວ່າໄປມື້ນີ້ນີ້ ທິດໜຶ່ງຈັ່ງໄດ້ໄປຢາມເທື່ອໜຶ່ງ. ເອີ ສົມມຸດຖືກສັດນ້ອຍນີ້ເນົ່າເບິດແລ້ວເນາະ. ເນົ່າແລ້ວ. ໜູນານີ້ເນົ່າໝົດແລ້ວ. ເອີ ຂອງໄດ້ກິນເນາະ. ເຈົ້າໃສ່ແຫ້ວນີ້ຄືຕັ້ງໃຈໃສ່ແຫ້ວໝູນີ້ບໍ່? ເຈົ້າ. ເອີ ທັງໃສ່ແມວ ແຫ້ວໝູ ແຫ້ວຟານ ແຫ້ວກວາງ ແຫ້ວລີງ. ລີງນີ້ເພິ່ນກໍຮັບຊື້ບໍ່? ບໍ່ ກິນ. ກິນບໍ່ລີງກະ? ເອີ ຕາມບ້ານນີ້. ເອີ ເຈົ້າແລະເຈົ້າກໍກິນບໍ່? ກິນໄດ້. ໂອ້ ກິນລີງເນາະ. ນ້ອງວຸດກໍກິນບໍ່? ຮະ? ລີງແຫະ. ໂດຍ. ຂ້ອຍ ມັນຄືຄົນ ຂ້ອຍບໍ່ຄິດຢ້ານຂ້ອຍ. ລ້ຽງແລ້ວມັນກິນ. ເອີ ໂຕໃຫຍ່ຊ່ຳນີ້ເດ້ລີງ ໂຕໃຫຍ່ ບໍ່? ລີງທຳ ໂອ້ ຊ່ຳນີ້. ແຊບ ແຕ່ແຊບຢູ່ບໍ່ ຊີ້ນລີງເພາະ ຊ່ຳຊີ້ນໝາເລີຍລູກ. ເອີ ຊີ້ນໝາກໍກິນເນາະ. ກິນ. ກິນເບິດທຸກຢ່າງ. ແນວນີ້ແຫຼະພີ່ນ້ອງເອີຍ ບ້ານນອກບ້ານນາເຮົາເນາະ ມັນຫາແນວຢູ່ແນວກິນມັນຍາກພີ່ນ້ອງເອີຍ ມີຫຍັງກໍກິນໄປເພື່ອປະທັງຊີວິດເນາະ. ມີມາກິນໝົດນະ. ຂຽດ ຄັງຄາກກໍກິນ. ເປັນແນວໃດຊະ ທາງເຮືອນຊານເຈົ້າ ນ້ອງບຸດ ມີໃຜແດ່ມາແຈ້ງອີ່ຫຍັງແດ່ແລ້ວ ມີຢູ່ບໍ່? ຍັງບໍ່ມີເນາະ. ໂດຍ. ມີແຕ່ທາງບໍ່ເຜິ້ງຊື້ເຂົ້າມາໃຫ້ມື້ນັ້ນເນາະ. ໂດຍ. ມີໃຜແດ່ເຂົ້າມາຫາ? ມີແຕ່ບໍ່ເຜິ້ງເຂົ້າມື້ນັ້ນ. ແລ້ວກະອາຈານ ອາຈານ. ໂດຍ. ເພາະວ່າຄືຮູ້ກັນນັ້ນແຫຼະເນາະພີ່ນ້ອງ ເພາະວ່າເຮົາກະມາຖ່າຍທຳແລ້ວ ຄັນບໍ່ມີທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍມາ ເຮົາກະໂປຣໂມດໄປແລ້ວກະ ເຂົ້າມາເວົ້າແຕ່ອັນນີ້ກະ ເພິ່ນກະຮູ້ກະເຫັນເບິດແຫຼະຫັ້ນນາ ເຂົາກະຈັກຊິວ່າຈັ່ງໃດ ອັນນີ້ກະຂຶ້ນຢູ່ກັບບຸນວາດສະໜາຂອງນ້ອງເພິ່ນນຳພີ່ນ້ອງເອີຍ. ໄດ້ສ່ຳເປັນເຂົ້າເປັນນ້ຳນີ້ກະດີໃຈແລ້ວແຫຼະເນາະ. ໂດຍ. ເລື່ອງເຮືອນຊານແລ້ວກະເບິ່ງກັນໄປເລື້ອຍໆ ພີ່ນ້ອງເອີຍ. ກະຢາກໃຫ້ນ້ອງເພິ່ນໄດ້ຢູ່ພີ່ນ້ອງເອີຍ ພໍໄດ້ມີທີ່ຫຼັບທີ່ນອນພີ່ນ້ອງເອີຍ ໝ່ອງຢູ່ອາໄສ. ຕັ້ງເຮືອນກະພໍດີເອົາເຈາະຢູ່ເນາະ ໝ່ອງນີ້ກະສາຍໄຟ. ຄັນສົມມຸດວ່າມີງົບເຮັດເຮືອນເຮັດຊານໃຫ້ນ້ອງເພິ່ນນີ້ກະພີ່ນ້ອງ ພໍດີເຮັດເອົາເຈາະຢູ່ ທີ່ດິນຢູ່ ຄັນໄດ້ແຖວນັ້ນ ໂອ້ ຄັກ. ນ້ຳຖ້ວມເລີຍລູກ. ນ້ຳຖ້ວມບໍ່? ນີ້ເພງນີ້ນະ. ເອີ ນ້ຳຖ້ວມນະ. ນີ້ເພງນີ້ນະ. ອໍ ຂຶ້ນມາຮອດພີ້ເລີຍ. ເອີ ເຮືອນນັ້ນກະໝົດ. ເຮືອນຫຼັງນັ້ນກະເບິດ. ມັນມາແຕ່ພຸ້ນ. ເອີ ແຫ້ງບັດນີ້. ນ້ຳຖ້ວມເນາະ. ຮອດພຸ້ນ. ໂດຍ ໂດຍ. ລຸງເຮີມມາແລ້ວ ລຸງເຮີມ ນີ້ ເອົາແມ່ນີ້ ມີຢູ່ປະມານຈັກ 3 ລ້ານ. ເອົ້າ ກິໂລລະແສນເນາະ ໄດ້ 10 ໂລກະລ້ານໜຶ່ງ. ແມ່ນ ນີ້ຮອດບໍ່ 30 ໂລ? ບໍ່ຮອດດອກ 30. ໂດຍ ສະບາຍດີ ສະບາຍດີ. ໂດຍ. ໂຕຜູ້ຫຼືໂຕແມ່ພໍ່? ໂຕຜູ້. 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 ອັນນີ້ມັນຖືກແຫ້ວພໍ່ບໍ່? ຖືກຢູ່ໄຮ່ບໍ່? ໂຕຜູ້. ເອີ ຂ້ອຍບໍ່ກ້າຈີ້ກ້ອງໄປຫຼາຍຂ້ອຍ ຢ້ານເພິ່ນວ່າທາລຸນສັດ. ກິໂລລະແສນລະວະ. ຄັນລູກບໍ່ມີກະເມືອກິນ. ຮະ? ກິນກ່ອນ. ຄັນບໍ່ມີເງິນນະ ເອົາເມືອກິນກ່ອນ ມີເງິນນະເອົາມາໃຫ້ເຈົ້າ. ສົມມຸດວ່າບໍ່ມີເລີຍເດ້ຊະ? ບໍ່ມີກະປະເລີຍ. ບໍ່ມີກະປະເລີຍ. ເອີ ອໍ ບໍ່ເຄີຍກິນນະ. ບໍ່ ຄັນວ່າເມືອນີ້ຂ້ອຍຊື້ຢູ່. ແມ່ນ ຢ່າແຫຼະ ຂ້ອຍ ເ ພື່ອເຈົ້າຊິຫາໄດ້ນີ້ ແມ່ນຂອງຄ່ອຍໆເດ້ນີ້. ປີນີ້ຫາຊິໄດ້ສອງໂຕແລ້ວວະ. ປີນີ້ໄດ້ສອງໂຕ ສອງໂຕນີ້ເນາະ. ໃຫຍ່ກ່ອນ ໄດ້ກ່ອນນ້ອຍ 15 ໂລ. ອັນນີ້ຮອດປະມານ 20 ປາຍເນາະ. ໄດ້ລະ 22 23 ສ່ຳນັ້ນແຫຼະ. ຍັງບໍ່ທັນຕິດ. ອັນນີ້ນີ້ສ່ວນຫຼາຍຫວຽດບໍ່ພໍ່ຊື້ ຫຼືວ່າລາວ? ຫວຽດ. ຫວຽດ. ອໍ ເອົາໄປຂາຍຢູ່ທາງນະ ຄືເຂົາຂາຍໂລລະແສນ ຊື້ແສນ. ນຶກວ່າຕົກພູດຂາຍ ບໍ່ແມ່ນຕິ ຂາຍເປັນໂຕເລີຍ. ຄັນໝົດບ້ານນີ້ ເຂົາຈູງກັນເຮັດພູດເລີຍ ພູດລະແສນ ພູດລະແສນ ເນາະ. ພູດລະແສນນີ້ຊິນະ. ຄັນວ່ານັ້ນເອົາຢູ່ບໍ່ຫຼາຍ ຂ້ອຍເອົາຢູ່ ຄັນເປັນພູດນະ. ໂດຍ. ແຕ່ບໍ່ມີໃຜເອົາ. ບໍ່ມີໃຜເອົາບໍ່? ເຂົາເຈົ້າບໍ່ຄ່ອຍກິນບໍ່? ຢາກກິນຄືກັນ ແຕ່ວ່າ ເພິ່ນຮູ້ຢູ່ບໍ່ຊະ? ເພິ່ນຮູ້ຢູ່ບໍ່ວ່າຈະໄດ້ໝູ? ເຂົາກໍມັກກິນໝູ ເຂົາໄດ້ເງິນໝົດ ເຂົາໂທດມາແລ້ວຕົວນັ້ນ. ຢູ່ຄອກມາແລ້ວ ຕົວນັ້ນຈຶ່ງເອົາ. ຫຍັງກໍນັ້ນແຫຼະ ຕົວນັ້ນແຫຼະ ງົວເຂົາຈຸງມາກິນ. ຕົວນັ້ນການັ້ນເຂົາບໍ່ກິນ ເຂົາບໍ່ກິນ ເຂົາບໍ່ໄດ້ເງິນ. ໂດຍ. ຊື້ເມືອລ້ຽງດູ. ບໍ່ໄດ້ແລ້ວ ມັນຂາຫັກແລ້ວ. ບໍ່ໄດ້ຫວາ? ຂາມັນຂາດແລ້ວ. ແຕ່ບໍ່ໄດ້ຫັກເລີຍ. ແມ່ນຄັບ ມັນບໍ່ຫັກແລ້ວ. ໂອ້ຍ ຄັກ. ມັນກໍຢູ່ເສີຍເນາະ ຄືວ່າໄດ້ລວດ. ໂອ້ຍ ບໍ່ໄດ້ ຈະຊ່າງວ່າເຖາະ. ອັນນີ້ກໍຊິເປັນລູກມັນ ອັນນີ້ກໍເນາະ. ລູກມັນ ລູກປີກາຍນີ້ແຫຼະເນາະພໍ່ເນາະ. ເນາະ ລູກປີກາຍນີ້ແຫຼະ. ໂອ້ ຊ່ຳນີ້ ຊ່ຳນີ້ຫຼາຍເດ້ ຫ້ອຍມາຊ່ຳນີ້. ບໍ່? ໄກບໍ່ພໍ່ ຈະໄປໃສ່ນີ້ໄກເຕີບບໍ່? ພຸ້ນ ພູນ. ອໍ ພູນັ້ນນະ. ພູໜ່ວຍດຽວເຫັນນີ້ບໍ່? ພູນັ້ນແຫຼະໄດ້. ຈາກນີ້ໄປຫັ້ນໄກເຕີບບໍ່ພໍ່? ຮອດບໍ່ 2-3 ຫຼັກ? ຍ່າງແຕ່ພີ້ ຍ່າງແຕ່ ເຮືອນນີ້ 6 ໂມງ ຮອດປານນັ້ນພໍດີ 8 ໂມງ. ອໍ ຊົ່ວໂມງ. ກໍບໍ່ໄກປານໃດເນາະ. ສອງ ພູ. ໂດຍ ໂດຍ. ເຈົ້າຍ່າງເຈັບຂາກໍຍັງປີນພູໄດ້ຢູ່ເນາະ. ກຳລັງ ກຳລັງ. ເຮົາພາລູກໄປທາງໄດ້ຢູ່ພູ ບໍ່ໄດ້ບອກລູກບໍ່ພ້ອມ. ວ່າໄປລະລູກເອີຍ ເຮົາທາງບັນໄດເຂົ້າ ແຕ່ວ່າມາໂຕ ໂອ້ຍ ຍັງນ້ອຍ ເຮົາທາງບໍ່ໄດ້. ໂອ້ຍ ຢູ່ພຸ້ນ ແຕ່ກ່ອນຢູ່ພຸ້ນແຫຼະໃຫ້ພໍ່. ທາງຢູ່ພູນີ້ ຄືເຮົາຢາກທາງໝ່ອງໃດກໍທາງໄດ້ບໍ່? ທາງໄດ້ບໍ່. ດິນນະ ເຂົາບໍ່ຫ້າມ. ເຂົາບໍ່ຫ້າມເນາະ. ມີພະເຈົ້າ. ຢູ່ນີ້ບໍ່ມີດິນເດ້. ໄກແລ້ວເນາະ. ໄກແລ້ວ. ໄປພູນີ້ກໍຂ້າມເຊນີ້ແຫຼະເນາະ. ຂ້າມເຊກໍຂຶ້ນພູ. ຂຶ້ນຜາຕົວນັ້ນແຫຼະ. ໂດຍ. ຈະຊິອອກໄປຂາຍຢູ່ທາງບໍ່ພໍ່ ບັດນີ້ນີ້? ຈະໄປບອກເຂົາ. ໄປບອກເຂົາແລ້ວເຂົາໂທມາ. ເຂົາເຂົ້າມາເອົາເອງບໍ່? ຢູ່ບ້ານນີ້ເຂົາເຈົ້າກໍບໍ່ກິນກັນເນາະ. ເຂົາເຈົ້າບໍ່ມີເງິນຕິພໍ່? ເຂົາບໍ່ມີເງິນ. ເຂົາມີເງິນຊື້ຢູ່ບໍ່ໄດ້ ລາບ ໂດຍ ລາບ ບອກເຂົາ ບໍ່ໄດ້. ໂດຍ. ເຂົາໄປຂ້າແລ້ວເຂົາໃຫ້ຫວຽດນີ້ມາກິນ ເຮັດເຮັດຫາກິນກັນ ອັນນັ້ນ. ຫວຽດໄປກິນ. ຊີ້ນໝູປ່າຄັກຢູ່ເດ້. ຄັກເລີຍ. ບໍ່ ມັນຕ້ອງໃໝ່ໆ ຊີ້ນຈັ່ງນີ້. ໂດຍ. ຄັນກິນຄືກິນຮອບດຽວເລີຍ ຈົບເລີຍນະ. ຕ້ອງກິນຫຼາຍເທື່ອ ຕົວເຖິກເນາະ. ຂ້ອຍຫາຊິເຫັນໂຕເປັນໆເທື່ອນີ້ແຫຼະຂ້ອຍ ໝູແຕ່ກີ້. ມັນກິນໝາກຫຍັງວະ ຍາມໝາກບົກໄດ້ເນາະ ຍາມນີ້ເນາະ. ໝາກບົກ ໂອ້ ໝາກບົກຫຼາຍ. ຂ້ອຍກໍພານຄືກັນຂ້ອຍ. ໂອ້ ເຊື່ອເຈົ້າຢູ່ ແຕ່ບໍ່ໄດ້ເຂົ້າປ່າເຂົ້າດົງຈັກປີລະ? 3 ປີລະ. 3 ປີລະ. 3 ປີລະ ເຂົ້າຢູ່ ແຕ່ວ່າສ່ວນຫຼາຍເຂົ້າໄປກໍບໍ່ໄດ້ເຮັດຄືແຕ່ກີ້ລະ ເຂົ້າໄປກໍມີແຕ່ໝູ່ຫາຢູ່. ຂ້ອຍເຫັນມັນຍາມຕອນມັນຮ້ອງມັນແລ່ນ ຈັກຂ້ອຍຊິເອົາແນວໃດແລ້ວຂ້ອຍ. ໂອ້ຍ ຕອນມັນຖືກນີ້ມັນຕຳເລີຍເນາະພໍ່ເນາະ. ໂອ້ຍ ເພື່ອຊິລົ້ມມັນໄດ້ນີ້ກໍບໍ່ແມ່ນງ່າຍອີກນີ້ກໍໄດ້. ຄອງເອົາ ຮັດ ຮັດໄປໃຫ້ມັນຕາຍກ່ອນຈັ່ງມັດ. ເຄີຍໄດ້ໂຕໃຫຍ່ກວ່ານີ້ກໍເຄີຍໄດ້ບໍ່? ເຄີຍໄດ້. ແບບພໍ່ລຸ້ນໂຕ ລຸ້ນພໍ່ລຸ້ນແມ່ມັນນະ. 80 90 ພຸ້ນ. 80 90 ໂລນະພໍ່ ໄດ້ຜູ້ດຽວນີ້ບໍ່? ເຖິງ 100 ພຸ້ນໄດ້. ໂຕໃຫຍ່ ໂຕເຖິກແບບນີ້ໄດ້. 120. ແຂ້ວຍາວປານຫຍັງເນາະ ແຂ້ວເນາະ. ໂອ້ຍ ແຂ້ວຈົນອອກພຸ້ນແຫຼະ. ຄົບກັບນີ້ຮຽບຮ້ອຍແລ້ວເນາະ. ໄດ້ບໍ່ໄດ້ເອີຍ. ປືນລະກໍໃສ່ ສ່ຳນັ້ນ. ເອົາໄດ້ ເອົາປືນຍິງເອົາເລີຍ. ໄດ້ຫຍັງກິນເຂົ້າຊະ? ກິນໜໍ່ໄມ້. ປະມານ 20 22 23 ໂລເນາະພໍ່ເນາະ. ປະມານ 2 ລ້ານປາຍ ຊື້ເອົາແມ່ດູ. ເອົາໝີ່ໃຫ້ນ້ອງບຸດເພິ່ນກ່ອນພີ່ນ້ອງ. ນ້ອງບຸດ ໝີ່ ເອົາໝີ່ມາ. ເອົາໄປເດີ. ກິນຢູ່ບໍ່ນີ້ພໍ່? ກິນຢູ່ບໍ່ໂຕນີ້? M150 ຮະ? ໂອ້ ຄະລຳ ລາວຄະລຳ ແລະ ແລ້ວຂ້ອຍຈຶ່ງຖາມ ລາວເປັນເບົາຫວານ. ລາວກິນບໍ່ໄດ້ເດ້. ຂະໜົມກິນໄດ້ ແຕ່ M100 ກິນບໍ່ໄດ້ເນາະ. ຄັນວ່າຫາຄົນມາລວມກັນ ຕົກຂຸດຊື້ທີ່ ເອົາເລີຍກ່ອນ. ໄປຊະ ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ. ສະບາຍດີເດີນ້ອງເດີ. ໂດຍ ສະບາຍດີພໍ່. ໄປພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີ.